ຄີຍສັງເກດບໍ່ວ່າເຮືອນຫຼັງໃດ ຫຼືວ່າຄູ່ຜົວເມຍໃດນີ້ນະ ທີ່ຢູ່ເຢັນເປັນສຸກ ເຮືອນຫຼັງນັ້ນເດີ ລູກໆກໍຈະຟັງຄວາມ ແລະທີ່ສຳຄັນກໍຄືທຳມາຄ້າຂາຍກໍຈະຂຶ້ນເນາະ. ໃນຄວາມເປັນຈິງແລ້ວມັນມີຄວາມລັບຢູ່ໃນຫັ້ນ. ຄວາມລັບນັ້ນກໍຄືເຮືອນຫຼັງນັ້ນນະ ມີຜູ້ຊາຍທີ່ຮູ້ຈັກຍອມເມຍ. ການທີ່ຍອມເມຍນີ້ ມັນບໍ່ໝາຍຄວາມວ່າແມ່ນຜູ້ຊາຍຢ້ານເມຍ ຫຼືວ່າຈັ່ງໃດ, ແຕ່ໃນຄວາມເປັນຈິງແລ້ວ ມັນໝາຍເຖິງຜູ້ຊາຍທີ່ຮູ້ຈັກອ່ອນນ້ອມຖ່ອມຕົນ ແລະທີ່ສຳຄັນ ຮູ້ຈັກຄຳວ່າໃຫ້ອະໄພ ເຂົ້າໃຈເຊິ່ງກັນແລ້ວກັນ. ຖ້າເຮັດໃຫ້ເມຍມີຄວາມສຸກໄດ້ ພາຍໃນຄອບຄົວນະ ຈະມີຄວາມສຸກໝົດ, ລວມທັງລູກໆ ລວມທັງຜົວ ແລະກະແຂກ ພີ່ນ້ອງທີ່ວ່າຢູ່ບ່ອນອື່ນເຂົ້າມາໃນຫໍໃນເຮືອນ ເມຍກໍສາມາດສົ່ງຄວາມສຸກໃຫ້ແຕ່ລະຄົນ. ແຕ່ຖ້າວ່າກົງກັນຂ້າມ ຜົວທີ່ບໍ່ຮູ້ຈັກຍອມເມຍ ເອົາຕົວເອງເປັນໃຫຍ່ຢູ່ສະເໝີ, ການຍອມເມຍຄືກັນກັບການໃຫ້ເມຍຢຽບຫົວ. ຜູ້ຊາຍປະເພດນີ້ເດີ ຄອບຄົວກໍຈະວຸ່ນວາຍ ຜິດຖຽງກັນຢູ່ຕະຫຼອດ, ລູກໆກໍຈະເປັນນັກເລງເນາະ. ທີ່ສຳຄັນເດີ ເງິນຄຳກຳແກ້ວທີ່ມີຢູ່ ມັນກໍຈະຄ່ອຍໆຫາຍໄປ ແລະນອກຈາກນີ້ ຄ້າຂາຍຫຍັງກໍບໍ່ຂຶ້ນມື. ມັນເກີດຈາກວ່າຜູ້ຊາຍບໍ່ເຄີຍຄິດທີ່ຈະໃຫ້ກຽດເມຍ, ທັງໆທີ່ຮູ້ວ່າເມຍນີ້ນະ ເປັນຄົນທີ່ຢູ່ເບື້ອງຫຼັງຂອງຊັບສິນ, ເປັນຄົນທີ່ຢູ່ເບື້ອງຫຼັງຂອງຄວາມສຳເລັດ. ສະນັ້ນ ຢາກກ້າວໜ້າ ຕ້ອງໃຫ້ກຽດເມຍ, ຕ້ອງຮູ້ຈັກຄຳວ່າຍອມເມຍ.